ຫຍັງກໍໄດ້ເບິດ. ອາຍຸ 60-70 ກໍໄດ້. ໂດຍ ສະບາຍດີ. ຊື່ແອນນີ້ເດີ. ສາວແອນນີ້. ໂດຍ. ໂດຍ. ອາຍຸ 33 ປີ. 33 ປ້າ ຄືຍັງງາມແທ້ບັດນີ້. ໂດຍ. ອາຍຸ 33 ຍັງງາມເນາະ ສະໜຸກ. ໂດຍ. ເຄີຍສ້າງຄອບຄົວບໍ່? ບໍ່ເຄີຍເດ້. ຄອງໂສດມາ 33 ປີ. ແມ່ນ. ໂດຍ. ຕອນນີ້ຢາກມີຄົນຄຸຍຕອນນີ້ ແຕ່ຫາແບບຫາຄົນແບບຈິງໃຈເດ້. ຂໍຄົນທີ່ວ່າຈິງໃຈ. ແມ່ນ. ຈິງຈັງເນາະ. ແມ່ນ. ໂດຍ. ຄືວ່າຜູ້ຈົບຜູ້ງາມໂສດມາໄດ້ຈັ່ງໃດບັດນີ້? ກໍຢູ່ແບບມັນບໍ່ມີຄົນຄຸຍນະ ບໍ່ມີຄົນ ແຕ່ແບບຄຸຍແຕ່ຄຸຍຜູ້ເຖົ້າຈັ່ງຊີ້ນະ. ເຄີຍລົມ. ແມ່ນ. ຜູ້ເຖົ້າອາຍຸຈັກປີ? ອາຍຸ 60 ປີລະ. ຄຸຍປະມານໄດ້ 7 ປີ. ໂອ້. ຄຸຍໄດ້ປະມານ 7 ປີ. ໂດຍ. ເລີກລາກັນ. ແບບກໍບໍ່ໄດ້ຢູ່ນຳກັນ ແບບວ່າຄ້າຍໆກັບເຂົາລ້ຽງເຮົາຈັ່ງຊີ້ນະ. ແຕ່ບັດນີ້ກໍຢາກໄດ້ແບບວ່າຄູ່ຊີວິດເນາະ. ຄູ່ຊີວິດ. ຢາກໄດ້ແບບມີຄົນຄຸຍ ຄູ່ຊີວິດ ຄຸຍກັນໄປກ່ອນຊີ້ນະ ແຕ່ແບບຍັງບໍ່ຢາກໄດ້ຊີ້. ຄືຍັງບໍ່ພ້ອມແຕ່ງ. ແມ່ນ ຍັງບໍ່ພ້ອມແຕ່ງ ແຕ່ຂໍຄຸຍໄປກ່ອນ. ຄຸຍກັນໄປກ່ອນນີ້ດົນບໍ່? ແບບຢາກດົນຢູ່ເດ້ ຢາກເບິ່ງໃຈ ຈິດໃຈກ່ອນ ປະມານ 2-3 ເດືອນ. 2-3 ເດືອນ. ຖືວ່າມື້ນີ້ນີ້ເຈົ້າອອກມາເປີດໃຈເປັນຄັ້ງແລກເນາະ. ໂດຍ. ແມ່ນ. ເປັນໃດຄວາມຮູ້ສຶກ? ຄວາມຮູ້ສຶກວ່າ ມັນກໍແບບບໍ່ເຄີຍເປີດ ແຕ່ມັນກໍແບບບໍ່ຄ່ອຍຮູ້ຈັ່ງໃດ ເຮົາບໍ່ເຄີຍເປີດ ບໍ່ເຄີຍ ຕື່ນເຕັ້ນບໍ່ ຫຼືວ່າແນວໃດ? ຕື່ນເຕັ້ນ ແບບວ່າບໍ່ຮູ້ຊິເວົ້າແນວໃດຊີ້ນະ. ເຂີນໆ ອາຍໆ ເຂີນໆ ອາຍໆ. ໂດຍ. ແທບຊິຈົນວ່າຈະເວົ້າບໍ່ຖືກພຸ້ນແຫຼະ ສາລະນ້ອຍ. ຈະເວົ້າຈົນບໍ່ຖືກພຸ້ນແຫຼະ. ເຈົ້າມັກຜູ້ບ່າວທາງໃດສະບັດນີ້? ຂ້ອຍນະບໍ່? ໂດຍ. ໄດ້ເບິດ. ແຕ່ຂໍແບບນິໄສດີ ແບບວ່າຄວາມເວົ້າຄວາມຈາໃຫ້ອ່ອນຫວານຊີ້ນະ. ແຕ່ເຖົ້າຫຼືຫຍັງກໍໄດ້ເບິດ. ອາຍຸ 60-70 ກໍໄດ້. ໄດ້. ແຕ່ເປັນຄົນທີ່ບໍ່ມັກຜູ້ຊາຍຮຸນແຮງ. ແຕ່ແບບອັນນີ້ກໍບໍ່ຄ່ອຍມີເວລາໃດ ແຕ່ແບບວ່າເຮັດວຽກຊີ້ນະ. ກາງເວັນກໍເຮັດວຽກ ກາງຄືນກໍເຮັດວຽກ ແຕ່ໂທແບບເວລາທີ່ໂທມາກໍໂທມາໄດ້ຕະຫຼອດ. ໂດຍ. ແຕ່ມື້ນີ້ນະເປັນມື້ພັກບໍ່? ບໍ່ ມື້ນີ້ກໍເປີດຮ້ານຄືກັນ. ເປີດຮ້ານຄືກັນ. ເປີດເທິງເດ້. ເປີດຈັກໂມງກໍນີ້? ອັນນັ້ນນະເປີດ 7 ໂມງເຊົ້າ ປິດປະມານ 2 ໂມງ. ເປັນຮ້ານຂອງຕົວເອງບໍ່? ໂອ້ ເປັນເຈົ້າຂອງຮ້ານ. ຢູ່ເທິງຮ້ານຫຍັງເກາະ? ຮ້ານໂດນໃຈສອງນາງ. ໂດນໃຈສອງນາງ. ອັນນີ້ກໍແມ່ນ ຮ້ານນີ້ກໍແມ່ນ. ອັນນີ້ເປັນຂອງເຈົ້າເອງອີກບໍ່ນີ້? ອັນນີ້ກໍຂອງຂ້ອຍ ແລ້ວກໍທາງເທິງນັ້ນກໍຂອງຂ້ອຍ. ແລ້ວບັດນີ້ນະ ໂຕນີ້ນະ ພີ່ເລີຍສະມາຄຸມທ່າ ນ້ອງສາວນັ່ງຢູ່ເດ້. ປ້າ ເປັນເຈົ້າຂອງຮ້ານສະໜຸກ. ໂດຍ. ແຕ່ວ່າອັນນີ້ນະ ເປັນເດີ່ນເຫີນຂອງອັນເຈົ້າເອງບໍ່ນີ້ນະ? ແມ່ນ. ໂອ້. ກໍຢາກຫາຄົນແບບວ່າມາດູແລເຮົານະ ເຮົາເມື່ອຍແລ້ວນະ. ກໍເລີຍຢາກມີຄົນມາດູແລ ຢາກ ພ້ອມສ້າງພ້ອມສາໄປພ້ອມກັນ. ແມ່ນ. ຫາເກັບເນາະ ຊ່ອຍກັນ ເພາະວ່າເປີດຮ້ານສອງທາງພຸ້ນເນາະ ສາລະນ້ອຍ. ໂດຍ. ຄືຍັງບໍ່ເຄີຍມີຄອບຄົວ ຍັງບໍ່ເຄີຍແຕ່ງງານເນາະ. ບໍ່ເຄີຍ. ແບບພໍ່ຮ້າງພໍ່ໝ້າຍແບບນີ້ເຈົ້າມັກບໍ່? ກໍມັກຢູ່ ແຕ່ເບິ່ງກ່ອນນະ. ໄດ້ເບິດນະ ຖ້ານິໄສໂອເຄ. ພໍ່ຮ້າງກໍບໍ່ຕິ. ໂດຍ. ຢ້ານວ່າເນາະ ສະໜຸກ ຄືເຈົ້າ ໂດຍ ຄອງໂສດມາ 33 ປີເນາະ. ໂດຍ. ເປັນເພາະເຮົາເຮັດວຽກວ່າເນາະ ກໍເລີຍບໍ່ມີຜູ້ໃດມາຈີບ ກໍເລີຍຍັງມາເປີດໃຈນະ. ແບບຫາເວລາບໍ່ໄດ້ເນາະ ເວົ້າແລ້ວກໍ ແມ່ນ ມີແຕ່ຢູ່ແຕ່ກັບງານເນາະ. ແມ່ນ. ໂດຍ. ກໍເລີຍອອກມາເປີດໃຈເບິ່ງ. ກໍເລີຍອອກມາເປີດໃຈເບິ່ງ. ໂດຍ. ຜູ້ບ່າວລາວ ບ່າວໄທ ຕ່າງປະເທດໄດ້ເບິດບໍ່? ບໍ່ເອົາລາວ. ບໍ່ເອົາລາວ. ໂອ້ ຖ້າໜຸ່ມລາວໄປເຮັດງານຢູ່ຕ່າງປະເທດເດ້ຊະ? ອໍ ໄດ້ ໄດ້ ອັນນັ້ນນະ. ຖ້າຢູ່ ເອົາຜູ້ບ່າວຢູ່ຕ່າງປະເທດ ຄົນລາວໄປເຮັດວຽກຢູ່ຕ່າງປະເທດຊີ້ນະ ໄດ້. ແຕ່ວ່າໃກ້ກັນແບບນີ້ນະ ຄືມີໄດ້ບໍ່? ບໍ່ເອົາ. ບໍ່ມັກບໍ່? ບໍ່ແມ່ນບໍ່ມັກ ແບບບໍ່ກ້າຄຸຍນະ. ບໍ່ກ້າແບບວ່າ ເຂົາເອີ້ນຫຍັງ ບໍ່ກ້າຊິຮ່ວມຊີວິດນຳກັນຈັ່ງຊີ້ນະ. ຢ້ານໄປກັນບໍ່ລອດ. ຄືເຮົາຮູ້ຈັກເນາະ. ເຮົາຮູ້ຈັກຈັ່ງຊີ້ນະ ແຕ່ຖ້າຢູ່ຕ່າງປະເທດ ຫຼືວ່າຢູ່ໃສ ໂອເຄ. ແບບວ່າເຮົາດົນໆຈັ່ງເຫັນກັນເທື່ອໜຶ່ງເນາະ. ໂດຍ. ຄັນເອົາແລ້ວກໍໄປຢູ່ນຳເພິ່ນໂລດເນາະ ຫຼືວ່າເພິ່ນກໍມາຢູ່ພີ້? ກໍເບິ່ງກ່ອນ ຢູ່ກໍຢູ່ຊີ້ນະ ເພາະວ່າເຮົາກໍບໍ່ມີຄອບຄົວເນາະ ເບິ່ງກ່ອນ. ແບບ ເຈົ້າເປັນລູກຄົນທີເທົ່າໃດ? ຂ້ອຍເປັນລູກຄົນທີສາມ ມີພີ່ນ້ອງຫ້າຄົນ. ພໍ່ແມ່ປັດຈຸບັນນີ້ເພິ່ນອາຍຸຈັກປີ? ມີແຕ່ພໍ່ ຕອນນີ້ແມ່ຕາຍແລ້ວ. ໂອ້ ຍັງແຕ່ພໍ່ເນາະ. ໂດຍ. ພີ່ນ້ອງເຈົ້າມີຄອບຄົວເບິດແລ້ວຊະ? ມີອ້າຍ ເອື້ອຍ ນ້ອງຊາຍຫຼ້າມີແລ້ວ ເຫຼືອສອງຄົນ ຍັງມີຂ້ອຍກັບນ້ອງສາວ. ໂດຍ ຍັງໂສດໄປພ້ອມກັນຢູ່ເນາະ. ຍັງໂສດໄປພ້ອມກັນ ສອງຄົນ. ລະຫວ່າງເອື້ອຍກັບນ້ອງ ພີ່ລະເດ້ຈະເອົາກ່ອນບັດນີ້. ແຕ່ວ່າຖ້າວ່າເຈົ້າມີສາມີ ມີຄອບຄົວນີ້ ໄປຢູ່ນຳບໍ່ໄດ້ແມ່ນບໍ່? ເບິ່ງກ່ອນ ແບບເບິ່ງຄອບຄົວຂອງເຂົາກ່ອນວ່າແບບໃດຊີ້ນະ ຖ້າຊິໄປ ໄປໄດ້ບໍ່ ກໍເບິ່ງກັນກ່ອນຊີ້ນະ. ໂດຍ ເປັນຕາບໍ່ເນາະ. ແມ່ນ. ໂດຍ ຄືເຈົ້ານີ້ເປັນຜູ້ຈົບຜູ້ງາມ ໜ້າຕາຂອງຜູ້ບ່າວເດ້ ມັກຄົນຫຼໍ່ຢູ່ບໍ່ນີ້? ຜູ້ບ່າວກໍເປັນ ຂໍເປັນແບບນັກທຸລະກິດ ຫຼືວ່າຕຳຫຼວດ ທະຫານ ພວກໝໍຊີ້. ມັກແບບນີ້ເນາະ. ແມ່ນ. ໂອ້. ຖ້າຜູ້ບ່າວ. ໂດຍ ອາຊີບຂອງເພິ່ນໝັ້ນຄົງ. ແມ່ນ. ໂດຍ ໂດຍ ຖືວ່າຖານະນີ້ ເອົາ ຖານະ ມີກວ່າເຈົ້າບໍ່ ຫຼືວ່າ ມີຫຼືບໍ່ມີ ມັນແບບ ມັນແລ້ວແຕ່. ໂດຍ ຂໍແບບວ່າອາຊີບແບບໝັ້ນຄົງເນາະ. ແມ່ນ ກັບແບບພ້ອມຊິດູແລເຮົາບໍ່ຊີ້. ພ້ອມຊິດູແລເຮົາບໍ່. ໂດຍ ໂດຍ ຄືເຈົ້າກະເປັນເຈົ້າຂອງຮ້ານເນາະ ຖືວ່າເລື່ອງເງິນເລື່ອງຄຳນີ້ພໍໄດ້ໃຊ້ໄດ້ຈ່າຍແມ່ນບໍ່? ມັນກໍທຳມະດາຂອງບ້ານເຮົາແຫຼະ. ໂດຍ. ໃຫ້ແບບໃຫ້ມີເງິນຫຼາຍ ມັນກໍບໍ່ຄ່ອຍມີດອກ ແຕ່ຢູ່ກິນຢູ່ໄດ້ຊີ້ນະ. ໂດຍ ແຕ່ວ່າຄົນທີ່ຊິເຂົ້າມາຫານີ້ກໍຖືວ່າຈຳກັດບໍ່ໄດ້ເນາະ ແລ້ວແຕ່ແມ່ນບໍ່? ແມ່ນ ແລ້ວແຕ່. ໂອ້ ແບບຜູ້ບ່າວລຸ້ນແບບ 30 ປາຍ 40 ແບບນີ້ບໍ່ມັກບໍ່? ແຕ່ຖ້າເປັນຄົນລາວຈະບໍ່ຄ່ອຍມັກປານໃດ. ໂອ້ ໜຸ່ມໄທໄດ້ມັກບໍ່ສ່ຳນີ້? ບໍ່ຄ່ອຍມັກປານໃດ ຖ້າເປັນແບບຈີນ ແບບອີ່ຫຍັງ ໂອເຄ ໄດ້. ໂອ້ ແບບບ່າວຈີນ ບ່າວຫວຽດ ເພາະວ່າຂ້ອຍບໍ່ເຄີຍແບບຄົບກັບຄົນລາວຈັກເທື່ອໃດ. ເຄີຍຄົບຄົນລາວຄົນໄທ ກໍຕອນລ້ຽງກໍແບບຄົນຈີນລ້ຽງກ່ອນ. ຄົນຈີນລ້ຽງ ແຕ່ເຂົາເຈົ້າກໍບໍ່ຄ່ອຍໄດ້ມາຫາເຮົານະ. ເຄີຍລົມກັບຜູ້ບ່າວຈີນ? ເຄີຍ. ໂອ້ ເມື່ອກ່ອນເຄີຍໄປເຮັດວຽກທາງປະເທດເພິ່ນບໍ່? ບໍ່ໃດ ເຂົາເຈົ້າມາກິນເຂົ້າຢູ່ຮ້ານອາຫານ. ກໍເລີຍ ມາກິນເຂົ້າຢູ່ໃນຮ້ານເຈົ້າຂອງເອງນີ້ ແລ້ວກໍລົມເຈົ້າຂອງຮ້ານ. ລົມເຈົ້າຂອງຮ້ານ. ໂດຍ. ຄ້າຍໆ ທຸລະກິດລາວບໍ່ຄ່ອຍດີ ລາວກໍເລີຍຫ່າງກັບເຮົາຊີ້ນະ. ໂອ້ ເຮົາກໍເລີຍຢາກມີຄົນມາດູແລອີກ. ໂດຍ. ໂດຍ ອາຍຸປະມານຈັກປີເຈົ້າຈັ່ງຊິພ້ອມແຕ່ງງານນີ້? ຂ້ອຍບໍ່? ໂດຍ. ຖ້າຄຸຍກັນກໍບໍ່ດົນດອກ ຖ້າມັນເຂົ້າໃຈກັນນະ. ໂດຍ. ກໍຢາກແຕ່ງຢູ່ ມີຄົນແຕ່ງ. ຄ່າສິນສອດແພງບໍ່? ຢູ່ນີ້ບໍ່? ຈັກ ບໍ່ຮູ້. ຄ່າສິນສອດຂອງເຈົ້າ ບັດເຈົ້າຈະແຕ່ງງານນີ້ນະ? ແລ້ວແຕ່ ແລ້ວແຕ່ ແລ້ວແຕ່ເລີຍອັນນີ້. ສົມມາພາຄວນເນາະ. ແມ່ນ ກໍຕາມຮີດຕາມຄອງຫັ້ນແຫຼະ. ໂດຍ. ສາວຜູ້ໄທບໍ່ເຈົ້ານີ້? ແມ່ນ. ໂອ້ ຮີດຜູ້ໄທມີຫຍັງແດ່ ສະຮີດຜູ້ໄທນີ້? ຈັກ ບໍ່ເຄີຍນະ ບໍ່ເຄີຍ ບໍ່ເຄີຍແບບ ເຫຼົ້າໄຫ້ໄກ່ໂຕບໍ່? ແນວໃດ ງົວຄວາຍຊີ້ບໍ່? ເຫຼົ້າໄຫ້ໄກ່ໂຕບໍ່? ຖາມເພິ່ນ ເພິ່ນກໍຍັງບໍ່ທັນແຕ່ງເນາະ ສາວລາວນ້ອຍ. ບໍ່ເຄີຍແຕ່ງ ກໍເລີຍຍັງບໍ່ຮູ້ເນາະ. ໂດຍ. ໂດຍ ໂດຍ ຖ້າວ່າຜູ້ບ່າວແບບຊວນໄປທ່ຽວໄປຫຍັງ ເຈົ້າກໍຊິວ່າງໄປຢູ່ບໍ່ນີ້? ກໍອັນນີ້ຕ້ອງແບບ ຖ້າຄຸຍກັນກໍເບິ່ງກັນໄປກ່ອນເດ້ ແຕ່ບໍ່ຄ່ອຍຢາກໄປໄວໆປານໃດນະ. ເລື່ອງໄປທ່ອງໄປທ່ຽວວ່າງຕະຫຼອດ ວ່າງໄປໄດ້. ວ່າງເນາະ. ຊິໄປຕ່າງປະເທດ ໄປໃສກໍໄປໄດ້. ໂອ້ ໂດຍ ກໍຄືໄດ້ບັດຄົບເບິດເລີຍ. ບັດຄົບເບິດເລີຍ. ບັດອັນ ອັນນັ້ນກໍມີ ບັດສະປອດ. ຖືວ່າເອກະສານເດີນທາງນີ້ພ້ອມເນາະ. ຂາດແຕ່ຄົນຮູ້ໃຈ ຂາດແຕ່ຄົນພາໄປ ພ້ອມອອກທ່ຽວ. ໂດຍ ຂາດແຕ່ຄົນພ້ອມໄປ ພ້ອມໄປ ພາໄປ. ໂດຍ ປ້າ ບໍ່ໜ້າເຊື່ອເນາະວ່າແບບຜູ້ຈົບຜູ້ງາມຄືເຈົ້ານີ້ໂສດມາ. ໂສດເນາະ ໂສດຈົນ ມີເວລາຢູ່ບ້ານນອກແລ້ວ ຜູ້ໃດຊິມາຄຸຍກັບເຮົານະ. ກໍເບິ່ງ ກໍແບບນີ້ແຫຼະ. ໂດຍ ແສດງວ່າເຈົ້າບໍ່ໄດ້ຄ່ອຍໄດ້ໄປທາງໃດບໍ່? ບໍ່ຄ່ອຍໄດ້ໄປໃດ ມີແຕ່ເຮັດວຽກ. ຕອນເຊົ້າກໍຕື່ນໄປເປີດຮ້ານ ມື້ແລງມາກໍໄປ ຂົ້າມາເບິ່ງນີ້ ແລ້ວກໍນອນ. ຈັກໂມງຈັ່ງປິດຢູ່ໃນຮ້ານອາຫານໂຕນີ້ນະ? ອັນນີ້ທ່ຽງຄືນ. ທ່ຽງຄືນລະປິດ? ທັງເທິງລະຕີ 2. ອັນນັ້ນເປັນຮ້ານເຫຼົ້າປັ່ນ ຮ້ານກິນ ຮ້ານເຫຼົ້າປັ່ນ ຮ້ານຕຳນະ. ແຕ່ວ່າເປີດໂຕນີ້ກ່ອນ. ເປີດໂຕນີ້ກ່ອນ ໂຕນີ້ຈະເປີດ 5 ໂມງ. 5 ໂມງແລງເລີ່ມ. ເລີ່ມ 5 ໂມງແລງໄປ 12 ໂມງກາງຄືນ. ແຕ່ຕອນນັ້ນນະເປີດ 7 ໂມງເຊົ້າ ປິດຕີ 2. ໂອ້ ແລ່ນໄປແລ່ນມາເນາະ ຄືໄກກັນແທ້ອັນນີ້. ແລ່ນໄປແລ່ນມາ ກໍເລີຍບໍ່ຄ່ອຍມີເວລາຄຸຍກັບຜູ້ບ່າວ. ເອົາ ຖ້າວ່າມື້ນີ້ມີຜູ້ບ່າວສົນໃຈ ເຈົ້າຊິມີເວລາຄຸຍບໍ່ຊະ? ຄຸຍໂທລະສັບຄຸຍໄດ້ຢູ່. ໄດ້ຢູ່ເນາະ. ໄດ້ ເພາະວ່າຢູ່ຮ້ານກໍນັ່ງຢູ່ຊື່ເດ້ ບໍ່ໄດ້ເຮັດຫຍັງ ມີແຕ່ໃຫ້ລູກນ້ອງເບິ່ງ. ກໍຊ່ອຍໆກັນເນາະ. ຊ່ອຍໆກັນ. ແຕ່ວ່າແຕ່ລະຮ້ານນີ້ມີລູກນ້ອງເບິດເນາະ? ມີລູກນ້ອງເບິດ. ໂອ້ ແຕ່ເວລາຄຸຍຫຍັງໂທມາໄດ້ຕະຫຼອດ. ແລ້ວເປັນເຈົ້າຂອງຮ້ານວ່າງຄຸຍຕະຫຼອດເນາະ? ວ່າງຄຸຍຕະຫຼອດ. ໂດຍ ໜຸ່ມໆຢາກມາຫານີ້ໄດ້ບໍ່ນີ້? ຖ້າມາກະເບິ່ງກ່ອນເດີ. ມານະມາໄດ້ ແຕ່ເບິ່ງກ່ອນ. ຫາເວລານັ່ງຄຸຍເນາະ ບັດນີ້ ຫາເວລາຄຸຍກັນກ່ອນ ເຈົ້າຊິມາແບບໃດຊີ້ນະ. ຕ້ອງຖາມອີກວ່າມາຈັກມື້ເນາະ. ແມ່ນ ຕ້ອງຖາມອີກມາຈັກມື້. ມາໃນຖານະຫຍັງ ແນວນີ້ບໍ່? ມາແບບໃດ? ເບິ່ງຖາມທີ່ມາທີ່ໄປເນາະ. ແມ່ນ. ໂອ້ ໂດຍ ກະຖືວ່າຜູ້ບ່າວແຖວໃກ້ນີ້ເບິດສິດ ມີແຕ່ແຖວໄກເນາະ. ໂດຍ ແຖວໄກນີ້ຄືໄດ້ເນາະ. ແຕ່ລາວຢ້ານຢູ່ເດ້ ລາວນະບໍ່ກ້າຄຸຍປານໃດນະ. ເປັນແນວໃດຄືວ່າຢ້ານ? ຢ້ານແບບວ່າຢ້ານເປັນແມ່ຮ້າງນະ. ຢ້ານສຸດຄືຢ້ານເປັນແມ່ຮ້າງ. ຢ້ານເປັນແມ່ຮ້າງ. ແຕ່ຖ້າຄຸຍດູໃຈ ຄຸຍໄດ້ ແຕ່ໃຫ້ເອົາກໍຈະເບິ່ງກ່ອນ. ຢ້ານສຸດຄືເປັນແມ່ຮ້າງ. ຢ້ານເປັນແມ່ຮ້າງ. ເຄີຍເຫັນທີ່ຜ່ານມາບໍ່? ເຄີຍເຫັນແຖວລອບຂ້າງແຖວນີ້ແຫຼະ ກໍເລີຍບໍ່ກ້າ. ໂດຍ ອັນນີ້ຄືສາເຫດທີ່ວ່າມັກຜູ້ບ່າວທາງໄກ. ແມ່ນ. ໂດຍ. ໂອ້ ມັກຜູ້ບ່າວທາງໄກ. ໂດຍ ເນາະ ບໍ່ໜ້າເຊື່ອເນາະ ສາວນົກເນາະ. ແມ່ນ ມາເຫັນແລ້ວກໍຕົກໃຈເນາະ. ຜູ້ສາວງາມຜູ້ໂສດມາດົນ 33 ປີ. 33 ປີ ຍັງງາມເນາະ. ໂດຍ. ໂດຍ ແບບຄືຜູ້ບ່າວນີ້ຈະເວົ້າວ່າຕ້ອງເອົາແບບວ່າເປັນທະຫານ ຕຳຫຼວດບໍ່? ເປັນນັກທຸລະກິດກໍໄດ້. ນັກທຸລະກິດ. ໂດຍ. ສ່ວນຫຼາຍກໍມັກທຸລະກິດ ນັກທຸລະກິດມາກກວ່າ ຄ້າຂາຍຊີ້. ຈະເຂົ້າກັນໄດ້ດີກວ່າເນາະ. ຄົນຄ້າຂາຍດີກວ່າ. ທະຫານຕຳຫຼວດກໍຄິດເບິ່ງກ່ອນ ຢ້ານເຂົາຫຶງຫວງເຮົາເດ້ເນາະ. ໂດຍ. ຖ້າຊິເອົາເປັນຜົວເມຍນະ ເພາະເຮົາເປີດຮ້ານອາຫານເດ້. ໂດຍ. ຕ້ອງມີລູກຄ້າເນາະ ເວົ້າຈານຳ. ແມ່ນ. ກະຂາຍດີຢູ່ບໍ່ ລົງມາໂຊນນີ້ນະ? ຊ່ວງນີ້ບໍ່ ກໍໂອເຄຢູ່ເລື້ອຍໆ. ໂຊນນີ້ນະ ຄືວ່າເນາະ ແບບແມ່ນໜ້າທາງເນາະ. ຮ້ານນີ້ດັງ. ໂຊນນີ້ ຮ້ານນີ້ຂຶ້ນຊື່. ຂຶ້ນຊື່ຂອງເມືອງນີ້ເລີຍບໍ່? ແມ່ນ. ໂອ້ ຊື່ຮ້ານແນວໃດກ່ອນນີ້? ດົນໃຈສອງນາງ. ດົນໃຈສອງນາງ ຄືກັນກັບຢູ່ທາງນອກ. ແມ່ນ. ທາງນອກສາຂາ 2 ແລ້ວລົງມານີ້ສາຂາ 1 ຊິເຫັນປ້າຍເນາະ ເຫັນບໍ່ປ້າຍ. ແຕ່ຢູ່ໃນນີ້ນະ ຄືຮ້ານໂຕນີ້ນະ ອັນນີ້ເປັນຫຼັກເລີຍ. ເປັນຫຼັກ. ເປັນຫຼັກ. ແຕ່ໄມ່ມີຮ້ານຍ່ອຍບໍ່? ບໍ່. ຮ້ານໃຫຍ່ຮ້ານດຽວ ສະແດງວ່າ ຮ້ານດຽວ. ຖ້າຮ້ານນ້ອຍກໍຮ້ານນັ້ນແຫຼະ. ໂດຍ. ສະແດງວ່າເບິດແບບແຖວເມືອງນີ້ກໍເລີຍລົງມານີ້ເນາະ. ແມ່ນ. ຄືພວກພະນັກງານຊິລົງໄປກິນເຂົ້າກໍລົງມານີ້. ເສຍທີແຕ່ວ່າຊອຍນ້ອຍໂພດເນາະ. ຊອຍນ້ອຍ. ແຕ່ແຖວເມືອງນີ້ເຂົາຊິຮູ້ນະ. ເຂົາຊິຮູ້ວ່າຮ້ານຢູ່ນີ້ນະ. ຄັນຖ້າວ່າແຄມທາງເນາະ ສາວລານ້ອຍ. ແບບ ຖ້າແຄມທາງເຂົາກໍບໍ່ຄ່ອຍເຂົ້າປານໃດນະ. ບໍ່ ຖ້າວ່າຮ້ານເຈົ້າໄປເປີດຢູ່ແຄມທາງຄືຊິໂອເຄຫັ້ນນະ. ກໍໄດ້ຢູ່. ໂດຍ ໂອເຄຢູ່ ເຂົາວ່າ. ກໍຖືວ່າທຸລະກິດນີ້ໄປໄດ້ເລື້ອຍໆເນາະ. ໄປໄດ້ເລື້ອຍໆ ແຕ່ຫາຄົນດູແລ. ຂາດແຕ່ຄົນມາດູແລ. ຄົນດູແລ ຄອຍ ຄົນແບບວ່າຫຍັງກໍຊ່ອຍກັນເຮັດວຽກນະ. ໂດຍ. ເສົາຫຼັກຂອງຄອບຄົວເນາະ. ແມ່ນ. ເຈົ້າບໍ່ມັກຜູ້ຊາຍນິໄສແບບໃດຊະ? ສ່ວນທີ່ບໍ່ມັກນີ້. ຜູ້ຊາຍນະບໍ່? ແມ່ນ. ເລືອກໄດ້ຊະ ແນວໃດກໍໄດ້ ຂໍໃຫ້ເປັນຄົນດີ. ນິໄສໃຈຄໍເພິ່ນ. ແນວໃດກໍໄດ້ ຂໍໃຫ້ເປັນຄົນດີ ຄົນທີ່ເຂົ້າໃຈເຮົາ ວ່າແມ່ນຊະ ຄົນທີ່ແບບບໍ່ໃຊ້ແຕ່ອາລົມຫັ້ນນະ. ບໍ່ມັກເນາະ ຜູ້ຊາຍໃຊ້ອາລົມນີ້. ບໍ່ມັກ. ໂອ້ ກິນເຫຼົ້າກິນເບຍສູບຢາໄດ້ມັກບໍ່? ໄດ້ເບິດ. ໂອ້. ຖືວ່າໄດ້ເນາະ. ໄດ້ເບິດທຸກຢ່າງເນາະ. ໄດ້ເບິດທຸກຢ່າງ ແຕ່ວ່າຢ່າຕົບຢ່າຕີກັນແຄ່ນັ້ນ. ໂອ້ ບໍ່ມັກ. ໂດຍ ບໍ່ມັກເນາະ ຄັນແບບຕົບຕີໃຊ້ຄວາມຮຸນແຮງນີ້. ອັນນີ້ຖືວ່າສ່ວນທີ່ເຈົ້າບໍ່ມັກເນາະ. ໂດຍ. ພໍ່ຮ້າງພໍ່ໝ້າຍລູກຕິດກໍໄດ້ບໍ່? ໄດ້ເບິດ. ໂອ້ ເນາະ ສະໜຸກ. ໂດຍ. ເຈົ້າຊິບໍ່ລັງກຽດເພິ່ນບໍ່? ບໍ່ໄດ໋. ຖືວ່າຮັບເພິ່ນໄດ້ເນາະ. ຮັບໄດ້. ໂອ້ ໂດຍ ໂດຍ. ປະ ນີ້ແຫຼະເພິ່ນວ່າ 33 ຍັງແຈ່ວສະໜຸກ. ໂດຍ. ຝາກເນື້ອຝາກຕົວໄດ້ເດີ. ຝາກແບບວ່າໜຸ່ມໆເນາະ ເຂົ້າມາ ໂດຍ ດູແລຫົວໃຈດວງນ້ອຍໆຂອງເພິ່ນແດ່ທຸກຄົນເດີ. ໂດຍ. ຫ້າມກົດຜ່ານເນາະ ຕ້ອງເບິ່ງແຕ່ຕົ້ນຈົນຈົບ ຕ້ອງເບິ່ງກ່ອນເດ້ ຄັນຖ້າວ່າຈະເຫັນຜູ້ສາວງາມຫັ້ນນະ. ໂດຍ. ໂດຍ ໂດຍ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ສະໜຸກເນາະ. ໂດຍ ໂດຍ. ໄດ້ມາໂອ້ມາລົມນຳສາວໂສດ ຄອງໂສດມາ 33 ປີ ບໍ່ເຄີຍແຕ່ງງານເນາະ ບໍ່ເຄີຍສ້າງຄອບຄົວ ທຸກຄົນເດີ. ມື້ນີ້ອອກມາເປີດໃຈຫາຄົນມາດູແລຄົນຂອງໃຈເນາະ. ໂດຍ. ກໍມີແຕ່ວ່າໃຫ້ເພິ່ນພົບພໍ້ຄົນດີ ໃຫ້ໄດ້ສົມໃຈ ໂດຍ ມຸ່ງໝັ້ນປາດຖະໜາເນາະ. ໂດຍ ໂດຍ. ໂດຍ ມີແຕ່ວ່າເຮົາກະຊິຂໍຈົບການສຳພາດພຽງສ່ຳນີ້ກ່ອນເນາະ. ໂດຍ. ໂດຍ. ສະບາຍດີເນາະ. ສະບາຍດີເດີ.